ດ້ວຍຄວາມພາກພູມໃຈ, ລາວເນື້ອຫອມ ນັກທ່ອງທ່ຽວແຫ່ທ່ຽວລາວ ທະລຸ 9 ລ້ານເທື່ອຄົນ. ມີຄວາມປີຕິຍິນດີທີ່ເຫັນປະເທດຊາດບ້ານເມືອງໄດ້ມີການພັດທະນາໄປໃນທາງທີ່ດີ, ໂດຍສະເພາະແມ່ນການພັດທະນາທາງດ້ານການທ່ອງທ່ຽວ. ເຫັນໄດ້ວ່າໃນແຕ່ລະມື້ລະເວັນນີ້ ມີນັກທ່ອງທ່ຽວເຂົ້າມາທ່ອງທ່ຽວພາຍໃນປະເທດເປັນຈຳນວນຫຼວງຫຼາຍ ແລະ ກໍເພີ່ມຂຶ້ນໃນທຸກໆປີ. ໂດຍລ່າສຸດນີ້ ທາງກະຊວງວັດທະນະທຳ ແລະ ການທ່ອງທ່ຽວ ຫຼືວ່າ ວທ ກໍໄດ້ຈັດກອງປະຊຸມສະຫຼຸບວຽກງານທົ່ວປະເທດ ປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂຶ້ນ ໃນລະຫວ່າງວັນທີ 6 ຫາ 7 ເມສານີ້ ທີ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ຮັບກຽດເປັນປະທານໂດຍທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍຄະນະນຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ຜົນສຳເລັດອັນໂດດເດັ່ນໃນໄລຍະ 1 ປີທີ່ຜ່ານມາ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ລາຍງານຕົວເລກຜົນສຳເລັດທີ່ໜ້າຊື່ນຊົມ, ເຊິ່ງສະແດງໃຫ້ເຫັນເຖິງການເຕີບໂຕຢ່າງແຂງແຮງຂອງຂະແໜງການວັດທະນະທຳ ແລະ ທ່ອງທ່ຽວ ດັ່ງນີ້: ໜຶ່ງ, ວຽກງານການທ່ອງທ່ຽວຂະຫຍາຍຕົວຢ່າງກ້າວກະໂດດ. ປີ 2025 ຖືເປັນປີແຫ່ງການຟື້ນຕົວ ແລະ ສ້າງສະຖິຕິໃໝ່ໃຫ້ກັບຂະແໜງການທ່ອງທ່ຽວລາວ. ນັກທ່ອງທ່ຽວຕ່າງປະເທດບັນລຸ 4,580,709 ເທື່ອຄົນ, ຖືວ່າລື່ນຄາດໝາຍ 5 ເປີເຊັນ. ນັກທ່ອງທ່ຽວພາຍໃນບັນລຸໄດ້ 4,617,987 ເທື່ອຄົນ, ລື່ນຄາດໝາຍສູງເຖິງ 87 ເປີເຊັນ. ການພັດທະນາແຫຼ່ງທ່ອງທ່ຽວສຳເລັດການສຳຫຼວດ ແລະ ກຳນົດຂອບເຂດດິນແດນແຫ່ງໃໝ່ໃນການທ່ອງທ່ຽວໄດ້ເຖິງແປດແຫ່ງ, ລື່ນແຜນການ 266 ເປີເຊັນ ໃນຫ້າແຂວງຄື ແຂວງບໍລິຄຳໄຊ ສອງແຫ່ງ, ແຂວງຄຳມ່ວນ ໜຶ່ງແຫ່ງ, ແຂວງອັດຕະປື ໜຶ່ງແຫ່ງ, ແຂວງວຽງຈັນ ໜຶ່ງແຫ່ງ ແລະ ແຂວງຊຽງຂວາງ ສາມແຫ່ງ. ສອງ, ວຽກງານວັດທະນະທຳຮາກຖານເຂັ້ມແຂງ. ການປົກປັກຮັກສາ ແລະ ສົ່ງເສີມວັດທະນະທຳໃນລະດັບຮາກຖານມີຄວາມຄືບໜ້າດີ. ຄອບຄົວວັດທະນະທຳສ້າງໄດ້ 20,861 ຄອບຄົວ, ເທົ່າກັບ 80.23 ເປີເຊັນຂອງແຜນການ. ບ້ານວັດທະນະທຳສ້າງໄດ້ 134 ບ້ານ, 89.33 ເປີເຊັນຂອງແຜນການ. ບ້ານວັດທະນະທຳຕົວແບບສຳເລັດໜຶ່ງບ້ານໃນຂອບເຂດທົ່ວປະເທດ. ທິດທາງກ້າວສູ່ປີ 2026 ແມ່ນຫັນເປັນທັນສະໄໝ ແລະ ຍືນຍົງ. ບົນພື້ນຖານຜົນສຳເລັດດັ່ງກ່າວ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ກຳນົດທິດທາງແຜນການປີ 2026 ໂດຍເນັ້ນໃສ່ການຍົກສູງຄຸນນະພາບການບໍລິການ, ການອະນຸລັກວັດທະນະທຳທີ່ເປັນເອກະລັກ ແລະ ການຫັນເປັນອຸດສາຫະກຳທັນສະໄໝ ເພື່ອດຶງດູດນັກທ່ອງທ່ຽວໃຫ້ຫຼາຍຂຶ້ນ ແລະ ກາຍເປັນເສົາຄ້ຳທີ່ໜັກແໜ້ນໃຫ້ແກ່ເສດຖະກິດສັງຄົມຂອງຊາດ. ກອງປະຊຸມໃນຄັ້ງນີ້ບໍ່ພຽງແຕ່ເປັນການສະຫຼຸບຕົວເລກ, ແຕ່ຍັງເປັນການຢືນຢັນເຖິງຄວາມມຸ່ງໝັ້ນຂອງລັດຖະບານລາວ ໃນການພັດທະນາຂະແໜງການທ່ອງທ່ຽວໃຫ້ຍືນຍົງ, ພາຍໃຕ້ຄຳຂວັນ ການນຳພາເຂັ້ມແຂງ, ບຸກຄະລາກອນມີຄຸນນະພາບ, ວັດທະນະທຳສີວິໄລ, ທ່ອງທ່ຽວຍືນຍົງ. ທ່ານນາຍົກເນັ້ນໃຫ້ຂະແໜງວັດທະນະທຳ ແລະ ທ່ອງທ່ຽວ ສືບຕໍ່ເອົາໃຈໃສ່ຫຼາຍວຽກງານສຳຄັນ, ໂດຍທາງກອງປະຊຸມສະຫຼຸບວຽກງານວັດທະນະທຳ ແລະ ການທ່ອງທ່ຽວທົ່ວປະເທດ ປະຈຳປີ 2025 ແລະ ທິດທາງປີ 2026 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 7 ເມສານີ້ ທີ່ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມໂອ້ລົມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ພາຍໃຕ້ການເປັນປະທານຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຮອງລັດຖະມົນຕີ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ມີບັນດາຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານວັດທະນະທຳ ແລະ ການທ່ອງທ່ຽວ, ບັນດາທ່ານຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງກ່ຽວຂ້ອງເຂົ້າຮ່ວມແບບປົກກະຕິ ແລະ ອອນລາຍ. ໂອກາດນີ້ ທ່ານ ສອນໄຊ ສີພັນດອນ ໄດ້ໃຫ້ກຽດໂອ້ລົມ. ກ່ອນອື່ນກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຜົນສຳເລັດຂອງຂະແໜງວັດທະນະທຳ ແລະ ການທ່ອງທ່ຽວທີ່ຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມເນັ້ນໜັກບາງບັນຫາໃຫ້ທາງຂະແໜງວັດທະນະທຳ ແລະ ການທ່ອງທ່ຽວ ສືບຕໍ່ເອົາໃຈໃສ່ວຽກງານສຳຄັນຈຳນວນໜຶ່ງ ຄື ສືບຕໍ່ສູ້ຊົນເຮັດໃຫ້ລວມຍອດຜະລິດຕະພັນພາຍໃນ ຫຼື GDP ໃນໄລຍະ 5 ປີ ຂະຫຍາຍຕົວສະເລ່ຍ 6% ຂຶ້ນໄປ ໄລຍະ 2026 ເຖິງປີ 2030 ແລະ ຂະຫຍາຍຕົວສະເລ່ຍ 7% ຕໍ່ປີຂຶ້ນໄປ ໄລຍະ 2031 ຫາ 2035. ສູ້ຊົນເກັບລາຍຮັບງົບປະມານໃຫ້ບັນລຸ 21 ຫາ 22% ຂອງ GDP ຂຶ້ນໄປ ໃນໄລຍະປີ 2026 ເຖິງປີ 2030 ແລະ 23 ຫາ 24% ຂອງ GDP ຂຶ້ນໄປ ໃນໄລຍະ 2031 ເຖິງປີ 2035 ຂຶ້ນໄປ. ການຂາດດຸນງົບປະມານ 1 ຫາ 2% ຂອງ GDP ໄລຍະປີ 2026 ເຖິງປີ 2030 ແລະ ບໍ່ເກີນ 3% ຂອງ GDP ໄລຍະ 2031 ຫາ 2035 ໃຫ້ຄວບຄຸມອັດຕາເງິນເຟີ້ຢູ່ໃນອັດຕາສະເລ່ຍ 5% ໄລຍະປີ 2026 ເຖິງປີ 2030 ຫຼຸດລົງມາຢູ່ໃນອັດຕາສະເລ່ຍ 4% ໄລຍະປີ 2031 ຫາປີ 2035 ໃຫ້ສູ້ຊົນຫຼຸດຜ່ອນໜີ້ສິນສາທາລະນະໃຫ້ຕ່ຳກວ່າ 70% ຂອງ GDP ໃນປີ 2030 ແລະ 30 ກວ່າເປີເຊັນຂອງ GDP ໃນປີ 2035. ພ້ອມນັ້ນກໍໃຫ້ສຸມໃສ່ປະຕິບັດຕາມເຈັດທິດທາງລວມ ແລະ ຫົກເປົ້າໝາຍ ກັບການປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແຕ່ປີ 2026 ເຖິງປີ 2030. ທ່ານ ສອນໄຊ ສີພັນດອນ ຍັງໄດ້ເນັ້ນໜັກຕື່ມວ່າ ໃຫ້ສືບຕໍ່ເອົາໃຈໃສ່ເຮັດວຽກການເມືອງແນວຄິດໃຫ້ມີຄວາມເປັນເອກະພາບສູງຕໍ່ແນວທາງຂອງພັກລັດ. ນອກຈາກມີຄວາມເຊື່ອໝັ້ນຕໍ່ອຸດົມການແລ້ວ, ກໍຕ້ອງມີຄວາມສາມັກຄີເປັນປຶກແຜ່ນ ນັບແຕ່ສູນກາງຈົນຮອດທ້ອງຖິ່ນ. ເຂັ້ມງວດປະຕິບັດຕາມຫຼັກການນຳພາຂອງພັກຢ່າງໜັກແໜ້ນ ເພື່ອປ້ອງກັນປຸ້ມລຸມໃນການປະຕິບັດທຸກໜ້າທີ່ທີ່ຂັ້ນເທິງມອບໝາຍໃຫ້ ໃຫ້ໄດ້ຮັບໝາກຜົນເປັນຢ່າງດີ, ເພີ່ມທະວີການບໍລິຫານລັດ ແລະ ກົນໄກການເຄື່ອນໄຫວວຽກງານໃຫ້ມີຄວາມຄ່ອງຕົວ ແລະ ທັນສະໄໝ, ປັບປຸງກົງຈັກໃຫ້ມີຄວາມກະທັດຮັດ ແລະ ຫຼຸດຜ່ອນຂັ້ນຂອດທີ່ຊ້ຳຊ້ອນ. ລັດຖະບານຈຶ່ງໄດ້ໂຮມ ແລະ ປັບປ່ຽນບາງກະຊວງ, ເຊິ່ງສະເພາະແມ່ນກະຊວງວັດທະນະທຳ ແລະ ການທ່ອງທ່ຽວ ກໍໄດ້ໂອນວຽກງານຂະແໜງຂ່າວໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ສະນັ້ນ, ເພື່ອຮັບປະກັນໃຫ້ໄດ້ການຮັບໃຊ້ໜ້າທີ່ການເມືອງໃນຕໍ່ໜ້າ, ພາຍຫຼັງມີດຳລັດວ່າດ້ວຍການເຄື່ອນໄຫວຂອງກະຊວງແລ້ວ, ກໍໃຫ້ຮີບຮ້ອນປັບປຸງກົງຈັກພາຍໃນກະຊວງໃຫ້ສອດຄ່ອງຕາມທີ່ຂັ້ນເທິງກຳນົດໄວ້ໃຫ້ສຳເລັດໂດຍໄວ. ເອົາໃຈໃສ່ຄົ້ນຄວ້າ, ສ້າງ ຫຼື ປັບປຸງຄືນນິຕິກຳທີ່ກ່ຽວຂ້ອງກັບການຄຸ້ມຄອງຂົງເຂດວັດທະນະທຳ ແລະ ການທ່ອງທ່ຽວໃຫ້ທັນສະໄໝ, ໃຫ້ທັນກັບການພັດທະນາ ແລະ ການປ່ຽນແປງຢ່າງໄວວາທີ່ເກີດຂຶ້ນໃນທົ່ວສັງຄົມ, ເປັນຕົ້ນແມ່ນການຄຸ້ມຄອງເນື້ອຫາໂຄສະນາຜ່ານສື່ແບບໃໝ່ໃນທາງລົບ ທີ່ມີລັກສະນະຜິດພ້ຽນຕໍ່ຮີດຄອງປະເພນີອັນດີງາມຂອງຊາດລາວເຮົາ, ສ້າງພາບພົດທີ່ບໍ່ດີຕໍ່ວັດທະນະທຳຂອງຊາດ, ທັງສົ່ງຜົນກະທົບແຮງຕໍ່ສັງຄົມລາວ, ໂດຍສະເພາະໄວໜຸ່ມທີ່ພາກັນມີຄ່ານິຍົມໃນທາງທີ່ບໍ່ຖືກຕ້ອງ, ໃຫ້ຫັນໄປປະຕິບັດ ຫຼື ເຄົາລົບທຳນຽມວັດທະນະທຳຂອງຊາດ. ສະນັ້ນ, ຕ້ອງສ້າງ ແລະ ປັບປຸງນິຕິກຳເພື່ອຄຸ້ມຄອງ ແລະ ຈຳກັດສະພາບປາກົດການຫຍໍ້ທໍ້ທາງດ້ານວັດທະນະທຳ, ທາງດ້ານການທ່ອງທ່ຽວ, ກໍເຫັນຫຼາຍກິດຈະກຳທີ່ເກີດຂຶ້ນໃໝ່, ເປັນຕົ້ນແມ່ນສົມທົບກັບຂະແໜງການເງິນ, ທະນາຄານ, ສ້າງລະບົບຄຸ້ມຄອງຫົວໜ່ວຍທຸລະກິດທ່ອງທ່ຽວ ແລະ ໃຫ້ເຂົາເຈົ້າເປັນແບບ ເປັນເຈົ້າການປະຕິບັດພັດທະນາດ້ວຍການເງິນ ແລະ ເຮັດວຽກປ້ອງກັນຄວາມປອດໄພ, ບໍ່ໃຫ້ຄົນບໍ່ດີແຊກຊຶມຢູ່ຮາກຖານຂອງການທ່ອງທ່ຽວ, ກໍ່ຄວາມບໍ່ສະຫງົບ ແລະ ບັນຫາຫຍໍ້ທໍ້ຕ່າງໆ ເປັນຕົ້ນແມ່ນທຸລະກິດສີເທົາ ແລະ ອື່ນໆ ແລະ ພະນັກງານນຳທ່ຽວ ທີ່ບໍ່ມີໃບອະນຸຍາດ ຫຼື ເຄື່ອນໄຫວຜິດກົດໝາຍ ແລະ ລະບຽບການ. ບັນຫາຕ່າງໆເຫຼົ່ານີ້ໃຫ້ຖືວ່າເປັນວຽກບຸລິມະສິດ ແລະ ຮີບດ່ວນສະເພາະປີ 2026 ໂດຍໃຫ້ທາງຂະແໜງວັດທະນະທຳ ແລະ ການທ່ອງທ່ຽວສຸມໃສ່ຄົ້ນຄວ້າມາດຕະການແກ້ໄຂໃຫ້ເລິກເຊິ່ງ ເພື່ອປົກປ້ອງຜົນປະໂຫຍດຂອງຊາດເຮົາ ແລະ ໃຫ້ສົມເປັນໜຶ່ງໃນບັນດາຂະແໜງເສດຖະກິດປາຍແຫຼມທີ່ສ້າງລາຍຮັບເຂົ້າສູ່ລະບົບເສດຖະກິດຂອງຊາດເຮົາຢ່າງແທ້ຈິງ. ເອົາໃຈໃສ່ສົມທົບກັບອົງການປົກຄອງທ້ອງຖິ່ນໃນການສ້າງຄອບຄົວວັດທະນະທຳໃຫ້ເພີ່ມຂຶ້ນ. ສິ່ງທີ່ສຳຄັນໃນການສ້າງຄອບຄົວວັດທະນະທຳຢູ່ຊົນນະບົດນັ້ນ ກໍຕ້ອງໄດ້ສາມາດແກ້ໄຂບັນຫາການເຊື່ອຖືແບບງົມງວາຍ, ຫັນມາເຊື່ອຖື ແລະ ປະຕິບັດຕາມຮີດຄອງປະເພນີທີ່ກ້າວໜ້າຕາມສາມລັກສະນະຂອງວັດທະນະທຳລາວເຮົາຄື ລັກສະນະຊາດ, ລັກສະນະວິທະຍາສາດ ແລະ ລັກສະນະມະຫາຊົນ. ໃຫ້ສຸມໃສ່ໂຄສະນາ ແລະ ສົ່ງເສີມຂະຫຍາຍຄຸນຄ່າວັດທະນະທຳຂອງຊາດ, ຕ້ອງເຮັດຢ່າງມີຈຸດສຸມໃຫ້ແທດເໝາະກັບຍຸກສະໄໝ ແລະ ມີຄວາມຍືນຍົງ, ສົ່ງເສີມ ແລະ ປະດິດສ້າງວັດທະນະທຳເປັນເອກະລາດຂອງຊາດເຮົາ ເຂົ້າກັບການທ່ອງທ່ຽວຕາມທິດປະຊາຊົນມີສ່ວນຮ່ວມ, ຖືວັດທະນະທຳເປັນເຄື່ອງມືທີ່ມີການຊຸກຍູ້ການສ້າງລາຍຮັບໃຫ້ປະຊາຊົນຢ່າງແທ້ຈິງ. ບໍ່ແມ່ນພຽງແຕ່ປົກປັກຮັກສາໄວ້, ແຕ່ຕ້ອງສ້າງວັດທະນະທຳໃຫ້ມີຊີວິດ, ນຳຜົນປະໂຫຍດມາສູ່ປະຊາຊົນຢ່າງທົ່ວເຖິງ. ສຸມໃສ່ຄົ້ນຄວ້າ, ນຳສະເໜີວັດທະນະທຳລາວເຂົ້າສູ່ມໍລະດົກໂລກໃຫ້ຫຼາຍຂຶ້ນ, ເພື່ອແນໃສ່ຍົກສູງບົດບາດກໍຄືຊື່ສຽງຂອງຊາດໃຫ້ພົ້ນເດັ່ນໃນເວທີສາກົນຜ່ານວັດທະນະທຳ. ເອົາໃຈໃສ່ພັດທະນາ ແລະ ຄຸ້ມຄອງ ແລະ ໂຄສະນາການທ່ອງທ່ຽວລາວເຮົາທີ່ເປັນທ່າແຮງ ເຊັ່ນ ການທ່ອງທ່ຽວທາງດ້ານວັດທະນະທຳ, ປະຫວັດສາດ ແລະ ທຳມະຊາດ ຕາມທິດຍືນຍົງ, ປະຊາຊົນມີສ່ວນຮ່ວມ. ສຳຄັນທີ່ສຸດກໍຄືການເຊື່ອມສານວັດທະນະທຳເຂົ້າໃນການທ່ອງທ່ຽວ ເປັນຜະລິດຕະພັນທີ່ສາມາດຂາຍ ແລະ ໃຫ້ນັກທ່ອງທ່ຽວສາມາດສຳຜັດໄດ້. ບໍ່ພຽງແຕ່ວ່າເປັນການປົກປັກຮັກສາໄວ້ພຽງຢ່າງດຽວ, ໃຫ້ມີການຄົ້ນຄວ້າ ແລະ ສ້າງແຜນກິດຈະກຳຕ່າງໆ ໂດຍການມີສ່ວນຮ່ວມຂອງຫຼາຍພາກສ່ວນ ເພື່ອກະຕຸກຊຸກຍູ້ກະຕຸ້ນການທ່ອງທ່ຽວ ເຊັ່ນ ການຈັດປີທ່ອງທ່ຽວລາວ-ຈີນ 2026 ເປັນປີຄົບຮອບ 65 ປີການທູດລາວ-ຈີນ, ປີທ່ອງທ່ຽວລາວ 2029, ປີທ່ອງທ່ຽວລາວ-ຫວຽດນາມ 2030 ແລະ ອື່ນໆ. ຕ້ອງໄດ້ກະກຽມນັບແຕ່ນີ້ເປັນຕົ້ນໄປ, ສຸມໃສ່ລົງທຶນໃສ່ການພັດທະນາພື້ນຖານໂຄງລ່າງ ຫຼື ເສັ້ນທາງເຂົ້າແຫຼ່ງທ່ອງທ່ຽວ, ຕ້ອງຮັບປະກັນຜົນຕອບແທນຄືນທາງເສດຖະກິດ, ປະກອບສ່ວນສ້າງລາຍຮັບໃຫ້ປະຊາຊົນຢູ່ໃນເຂດນັ້ນ. ຫາກບໍ່ແມ່ນເປັນການສ້າງແລ້ວບໍ່ເກີດປະໂຫຍດ ຫຼື ບໍ່ມີນັກທ່ອງທ່ຽວໄປ. ໃຫ້ເອົາໃຈໃສ່ການຄຸ້ມຄອງການທ່ອງທ່ຽວໃຫ້ເປັນລະບຽບຮຽບຮ້ອຍ ແລະ ທັນການ, ຕ້ອງຮັບປະກັນທາງດ້ານຄວາມປອດໄພເປັນບຸລິມະສິດ. ພ້ອມດຽວກັນນັ້ນກໍໃຫ້ພະຍາຍາມຫັນເປັນທັນສະໄໝ, ໂດຍສະເພາະແມ່ນລະບົບການແຈ້ງເຕືອນເຫດ, ການສະໜອງຂໍ້ມູນ, ລະບົບຕິດຕໍ່ສຸກເສີນ ແລະ ອື່ນໆ ທີ່ປະກອບມີຫຼາຍພາສາໃນຍຸກທີ່ທຸກຢ່າງຫັນເປັນດິຈິຕອນໃນປັດຈຸບັນ. ພ້ອມນັ້ນ, ໃຫ້ທາງກະຊວງວັດທະນະທຳ ແລະ ການທ່ອງທ່ຽວເອົາໃຈໃສ່ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ, ພ້ອມກັນແກ້ໄຂສິ່ງອຸດຕັນກີດຂວາງຕໍ່ການທ່ອງທ່ຽວໂດຍໄວ. ຂ່າວພາບ ວັນເພັງ.